ສະບາຍດີ ແລະ ຂອບໃຈຜູ້ປົກຄອງທີ່ອຸດໜູນບັດຄຳຂອງພວກເຮົາເນາະ. ກ່ຽວກັບບັດຄຳ, ດຽວສາວຄູຊິງຈະຂໍມາຊີ້ແຈງວ່າເປັນຫຍັງໜັງສືເຮົາຈັ່ງຄ່ອຍປີ້ນດ້ານ. ບັດຄຳເຮົາມີໂຕພະຍັນຊະນະ ແລະ ຄຳສັບ. ໂຕພະຍັນຊະນະ ກ ໄກ່ ແມ່ນໂຕໜັງສືຈະຢູ່ລວງດຽວກັນ, ແຕ່ວ່າຄຳສັບທີ່ເປັນໄກ່ ເປັນຫຍັງໂຕໜັງສືຈັ່ງຄ່ອຍປີ້ນດ້ານ? ພິມຜິດບໍ່ ຫຼືວ່າຕັ້ງໃຈ? ອັນນີ້ແມ່ນຄວາມຕັ້ງໃຈຂອງພວກເຮົາເນາະ, ເພາະວ່າບັດຄຳເຮົາ ເຮົາຢາກໃຫ້ຜູ້ປົກຄອງຊື້ໄປແລ້ວໃຊ້ຄຸ້ມ ກໍຄືໃຊ້ຈົນຮອດສອນຄຳສັບເລີຍ. ວິທີທີ່ເຮົາແຟັດຄຳສັບເນາະ ໄກ່ ຖ້າເຮົາຈະປີ້ນແບບວ່າ ຖ້າມັນລວງດຽວກັນປີ້ນແນວນີ້ເນາະ ມັນເປັນວິທີທີ່ສອນຍາກ. ເວລາເຮົາສອນໄກ່ ແລ້ວເຮົາຢາກໃຫ້ລູກຮູ້ຄຳວ່າໄກ່ຂຽນແນວໃດເນາະ ເຮົາຈະຟິກແບບນີ້ ແລ້ວໂຕໜັງສືມັນຈະຕັ້ງ ແລະ ລວງຖືກ. ໂຕນັ້ນນີ້ຈະເປັນແຕ່ຄຳສັບ ອອຣິຈິນອລເຮົາທີ່ເຮົາເປັນພາສາຍີ່ປຸ່ນ ຫຼືວ່າຫຼັກສູດເຮົາກໍເປັນເຊັ່ນດຽວກັນ ຄືຂອງພາສາຍີ່ປຸ່ນທີ່ເຮົາຊື້ມາເນາະ ໂຕອອຣິຈິນອລເປັນພາສາອັງກິດຄື ເຣດິໂອເນາະ ເຣດິໂອ ໂຕໜັງສືກໍຈະປີ້ນດ້ານກັນ ເພາະວ່າເວລາທີ່ເຮົາສອນເດັກນ້ອຍເນາະ ເຣດິໂອ ເຮົາຈະຟິກແນວນີ້ໃຫ້ເດັກນ້ອຍຮູ້. ແລ້ວກໍລະນີທີ່ຜູ້ປົກຄອງບໍ່ສາມາດອ່ານໜັງສືທີ່ປີ້ນຫົວໄດ້ ສາວຄູກໍມີເຄັດລັບມາບອກ ຄືໃຫ້ຜູ້ປົກຄອງ ສົມມຸດວ່າໄກ່ເນາະ ເຮົາອາດຈະອ່ານຍາກເພາະມັນປີ້ນຫົວ ໃຫ້ຜູ້ປົກຄອງຖ້າຍັງບໍ່ຢາກສອນຄຳສັບເທື່ອ ໃຫ້ເຮົາໃຊ້ ສ ຂຽນໃສ່ທາງເທິງນີ້ ຄຳວ່າໄກ່ ຫຼືວ່າຂຽນໃສ່ແຈໆນີ້ກໍໄດ້ເນາະ ໄກ່ ຫຼືຂຽນໃສ່ນີ້ ໄກ່ ແລ້ວເຮົາກໍຈະສາມາດອ່ານໄດ້ ແລະ ແຟັດໄດ້ເນາະ ໄກ່ ເຮົາອ່ານຄຳສັບທາງເທິງ. ແລ້ວເປັນຫຍັງຈຶ່ງບໍ່ຢາກໃຫ້ເປື້ອນ ໃຫ້ຂຽນ ສ ຖ້າຂຽນບິກເວລາເປື້ອນ ເວລາເຮົາໄປໃຊ້ຄຳສັບເນາະ ເຮົາຈະບໍ່ສາມາດໃຊ້ຄຳສັບທາງຫຼັງນີ້ສອນລູກໄດ້. ຍົກຕົວຢ່າງເນາະ ສາວຄູຈະຈັບເອົາມາແຕ່ຄຳສັບໃຫ້ເບິ່ງ ມີໄກ່ ໄຂ່ ຄວາຍ ເອົາສາມອັນ. ສົມມຸດລູກເຮົາສອນພາສາລາວ ຫຼືວ່າສອນຄຳສັບທີ່ເປັນໂຕໜັງສືເນາະ 2 ປີເຄິ່ງຂຶ້ນໄປ ເຮົາສາມາດສອນໄດ້ແລ້ວ. ໄກ່ ເຮົາແຟັດອັນນີ້ ໄກ່ ຟິກໄກ່ເນາະ ຈະສາມາດສອນໄດ້ແບບງ່າຍດາຍ. ສ່ວນໄຂ່ ເຮົາກໍເນາະ ຈັບປີ້ນມາ ໄຂ່ ແບບນີ້ ຄວາຍ ຄວາຍ. ອັນນີ້ເປັນວິທີສອນບັດຄຳທີ່ເປັນຄຳສັບທີ່ເປັນໂຕໜັງສືປີ້ນທາງຫຼັງ. ການພິມປີ້ນແມ່ນພວກເຮົາຕັ້ງໃຈເພື່ອໃຫ້ຜູ້ປົກຄອງໄດ້ໃຊ້ຫຼາຍວິທີ ແລະກະໃຊ້ຄຳສັບໄດ້ຫຼາຍແບບເດີເຈົ້າ. ຂອບໃຈ.